ທີ່ຕໍ່ຕ້ານໄດ້. ເຮົາບໍ່ສາມາດຊິໄປບອກໂດຍກົງໄດ້ວ່າ ລູກບໍ່ຕ້ອງເຮັດອັນນີ້ເດີ້ ລູກບໍ່ເຮັດແມ່ມັນບໍ່ດີ. ອັນນີ້ເປັນສິ່ງທີ່ບອກຍາກທີ່ສຸດ ເພາະວ່າບອກໄປແລ້ວເຂົາເຈົ້າກໍບໍ່ຄ່ອຍຟັງ ເພາະວ່າເຂົາເຈົ້າເຊື່ອໃຜ? ເຊື່ອພໍ່ແມ່ບໍ່? ໝູ່. ຖ້າໄປຕິດໝູ່ບໍ່ດີເຮັດແນວໃດ? ກໍໄປເປັນແນວດຽວກັນເລີຍ. ຄວາມໝາຍຄືການທີ່ວ່າເຂົາເຈົ້າເຊື່ອໃນໄວລຸ້ນແມ່ນເຂົາເຈົ້າຈະເຊື່ອໝູ່ຫຼາຍກວ່າ. ດັ່ງນັ້ນເຮົາຊິເຮັດແນວໃດເຮົາຈັ່ງຊິເປັນໝູ່ລູກທີ່ດີ? ອັນນີ້ແຫຼະເປັນອັນທີ່ຍາກທີ່ສຸດ ເພາະວ່າຕ້ອງໄດ້ຝຶກພຶດຕິກຳໃນການລ້ຽງລູກແບບຖືກຕ້ອງເນາະ. ດັ່ງນັ້ນອາການພວກນີ້ມັນຈະມີທັງອາລົມແປປວນ, ຫງຸດຫງິດງ່າຍ, ໃຈຮ້າຍງ່າຍ, ເປັນພຶດຕິກຳທີ່ແບບວ່າເລີ່ມມີຄວາມເປັນຕົວເອງຫຼາຍ. ແຕ່ກີ້ເຫັນບໍ່ ກອດໄດ້ ຫອມແກ້ມໄດ້ ໃຫຍ່ມາເປັນຈັ່ງໃດ ໄດ້ຫອມລູກບໍ່? ເອີ ແລ້ວຊິມາກອດມາຟັນມາວຽງມາຫອມຄືແຕ່ກີ້ ໂອ້ຍ ນ້ຳມູກນ້ຳລາຍບໍ່ເອົາແລ້ວ ໜ້າອາຍ ເປື້ອນ ບໍ່ເຮັດ ຊີ້ນະ ມັນເປັນຈັ່ງຊັ້ນ. ເຂົາເຈົ້າຮູ້ແລ້ວເດ ເຂົາເຈົ້າຮູ້ຈັກອາຍ ມັນເປັນຄືການແປປວນຂອງພວກນີ້ເປັນເລື່ອງທຳມະດາເນາະ ແລ້ວມັນບໍ່ແປກ ທຸກຄົນເປັນໝົດ ອັນນີ້ແມ່ນປົກກະຕິເນາະ. ເບິ່ງແນວທາງໃນການສື່ສານກັບເດັກນ້ອຍພວກນີ້ ເຮົາຄວນເຮັດແນວໃດເນາະ? ອັນທີໜຶ່ງ ເຮົາຕ້ອງເປັນຜູ້ຟັງເດ້ ເປັນຜູ້ຟັງທີ່ດີສຳລັບເຂົາເຈົ້າ. ແຕ່ກົງກັນຂ້າມ ພໍ່ແມ່ປັດຈຸບັນນີ້ເປັນແນວໃດ? ເວົ້າ 90% ໝໍວ່າ ຄືເປັນຜູ້ເວົ້າທີ່ດີ ບໍ່ແມ່ນເປັນຜູ້ຟັງທີ່ດີ. ລູກນີ້ເວົ້າເອີ່ຍປາກມາ ບໍ່ຕ້ອງເວົ້າ ຮູ້ແລ້ວແຫຼະຊິເວົ້າຫຍັງ ພຸ້ນຕົວະ ແມ່ບາງຄົນ ບໍ່ຕ້ອງມາຂໍ ຮູ້ແລ້ວຊິໄປຫຼິ້ນຫັ້ນນະ ລູກແຮ່ງຕໍ່ຕ້ານ. ດັ່ງນັ້ນເຮົາຕ້ອງປ່ຽນ mindset ເຂົາເອີ້ນວ່າການຄວາມຄິດຂອງເຮົາວ່າ ເຮົາຊິຄິດແນວໃດໃຫ້ລູກເຮົາມາຢູ່ນຳເຮົາໄດ້ດີ ແລະ ໄດ້ດົນທີ່ສຸດ ຄືຕ້ອງຮັບຟັງ ບໍ່ແມ່ນເປັນຝ່າຍທີ່ເວົ້າ. ເພາະການຮັບຟັງນີ້ແມ່ນຟັງຫຍັງແດ່? ເວລາເຮົາເວົ້າຫັ້ນນະ ເຮົາຕ້ອງເປັນ active listening ເຂົາເອີ້ນວ່າການ active ທີ່ຕ້ອງ ໂອ້ ສົນໃຈວ່າເຈົ້າເວົ້າຫຍັງ ຂ້ອຍຢາກຮູ້ຢາກເຫັນໃນສິ່ງທີ່ເຈົ້າເວົ້າ ເຂົາເຈົ້າຈຶ່ງກ້າເວົ້າອອກມາເປີດເຜີຍກັບເຮົາ. ເພາະບາງຄົນບໍ່ເປີດເຜີຍເລີຍ ມື້ນີ້ໄປຕີກັບໝູ່ ຫຼືໝູ່ກວນໝູ່ຕີ ບໍ່ເວົ້າໄປເລີຍ ບໍ່ເວົ້າ ເພາະວ່າເວົ້າໄປພໍ່ແມ່ກໍຮ້າຍ ເຂົາເຈົ້າກໍເລີຍຢ້ານ ເລີຍບໍ່ກ້າເວົ້າ. ດັ່ງນັ້ນເຮົາຮຽນເປັນຜູ້ຟັງທີ່ດີ ເລົ່າເລື່ອງຫຍັງກໍຕາມເນາະ ບໍ່ຟ້າວຕັດສິນລູກ. ບໍ່ແມ່ນວ່າ ໂອ້ ເຈົ້າເລົ່າມາ ໂອ້ ມື້ນີ້ແມ່ເຮົາກວນກັບໝູ່ນະ ໝູ່ມັນລົ້ມຫົວແຕກຢູ່ໝໍໄດ້ ແມ່ເວົ້າແນວໃດ ຢ່າສູ່ໄປເຮັດໃຫ້ເຂົາ ເອົາຢູ່ຈັ່ງຊີ້ ແລ້ວໃຜຊິໄປຢາກເວົ້າໃຫ້ຟັງ. ສະນັ້ນ ຂີ່ລົດລົ້ມກໍເຊື່ອໄວ້ ເດັກນ້ອຍພວກນີ້ ເຂົາເຈົ້າຈະບໍ່ຄ່ອຍສື່ສານກັບເຮົາ ແລ້ວເຂົາເຈົ້າບໍ່ຮູ້ວ່າເຮົານີ້ເປັນທີ່ປຶກສາທີ່ດີໄດ້. ເຂົາເຈົ້າຄິດວ່າເຮົານີ້ຖ້າຈັບຜິດ ຖ້າຈະຜິດລູກ ບໍ່ແມ່ນການທີ່ແບບວ່າໃຫ້ຄຳປຶກສາລູກເນາະ. ບັດນີ້ ຖັດຈາກການຟັງ ເຮົາຕ້ອງເຮັດແນວໃດ? ປ່ຽນຄຳເວົ້າ. ສົມມຸດເຮົາໄປຫຼິ້ນກາງຄືນມາເດີ ອັນເດ ມາຄ່ຳອີກລະມື້ນີ້ ວານນີ້ບອກບໍ່ມາຄ່ຳ ມື້ນີ້ມາອີກລະ ລູກເຮັດແນວໃດ? ມື້ຕໍ່ໄປກູກໍແຮ່ງຈະລອງແລ້ວບັດນີ້ ແມ່ກູຊິດ່າແລ້ວເດບັດນີ້ ຈັກຄຳແອວດ່າບໍ່ ຫຼືວ່າປິດຕູເຮືອນໃສ່ບໍ່ ຫຼືວ່າໂທນຳ 10 ສາຍ ມັນບໍ່ຮັບບັດນີ້ນະ. ເພາະວ່າແຮ່ງໄປຈີ້ເຂົາເຈົ້າ ເຂົາເຈົ້າແຮ່ງບໍ່ສົນ. ເພາະວ່າຫຍັງ? ການທີ່ເວົ້າເປັນຈັ່ງຊີ້ນະ ມາຄ່ຳແທ້ ມັນເປັນການຈັບຜິດເຂົາເຈົ້າ. ຄືໂຈນນີ້ລະ ເຈົ້າຊິໄປຖາມຄວາມຈິງນຳມັນວ່າເຈົ້າໄດ້ລັກບໍ່? ບໍ່ ຂ້ອຍບໍ່ໄດ້ລັກ ບໍ່ມີໃຜບອກ. ດັ່ງນັ້ນການສື່ສານທີ່ດີ ເຮົາເນັ້ນຄຳວ່າເປັນຫ່ວງເນາະ ແທນການຄຳເວົ້າດ່າ ຫຼື ຮ້າຍກ່ອນ. ຄ້າຍໆວ່າເຮົາອາດຈະບອກກ່ອນວ່າ ຄືຈັ່ງຊີ້ນີ້ລະ ໂອເຄ ມັນປ່ຽນມາເປັນວ່າ ໂອ້ຍ ພໍ່ແມ່ເປັນຫ່ວງເດ້ນີ້ ລູກກັບເຮືອນຄ່ຳນີ້ມັນອັນຕະລາຍ. ອັນນີ້ມັນຊິຟັງງ່າຍຂຶ້ນ ໄວລຸ້ນທີ່ຟັງເຂົາເຈົ້າກໍຈະຮູ້ສຶກດີ ໂອ້ ແມ່ກໍເປັນຫ່ວງ ແລ້ວມັນເປັນນັ້ນເປັນນີ້. ແຕ່ຄຳແລກຂອງພໍ່ແມ່ບໍ່ແມ່ນຈັ່ງຊີ້ ໄປໃສມາ ຄ່ຳແທ້ ບໍ່ຮູ້ວ່າເວລາກັບ ແມ່ບອກຈັກໂມງ ແລ້ວໃຜຢາກເວົ້ານຳແດ່? ບໍ່ມີ. ໄວລຸ້ນຄົນອື່ນກໍບໍ່ເວົ້າເນາະ. ມີ 10% ທີ່ບອກວ່າ ຄັນຢູ່ໃນໂອວາດຂອງຄອບຄົວ ແມ່ນມີໂອກາດທີ່ຈະເວົ້າ ແຕ່ 90% ເຂົາບໍ່ຕອບ. ຊິໄປຕິດທາງໃດເຂົາກໍບໍ່ເວົ້າ. ແລ້ວບັດນີ້ຄັນພໍມີເທື່ອທີໜຶ່ງແລ້ວ ເທື່ອທີສອງເຂົາເຈົ້າປິດກັ້ນເລີຍ. ເຂົາເຈົ້າຮູ້ແລ້ວວ່າແມ່ນີ້ເປັນຕຳຫຼວດ ຖ້າຈັບໂຈນຢູ່ ກູແຮ່ງຊິໜີຕະຫຼອດຊີ້ນະ. ອັນນີ້ແມ່ນພື້ນຖານໃນການທີ່ວ່າຕ້ອງມີຄຳວ່າ I message ໃນການທີ່ວ່າຕ້ອງໃຊ້ທັກສະໃນການສື່ສານກັບ ໂດຍການປ່ຽນຄຳເວົ້າເລັກໆນ້ອຍໆ ເອົາສິ່ງທີ່ເປັນຫ່ວງນັ້ນຂຶ້ນມາກ່ອນ ກ່ອນທີ່ຈະດ່າ. ເພາະວ່າສ່ວນຫຼາຍໄວລຸ້ນນີ້ນະ ມັນກະເຮັດໃຫ້ເຮົາເປັນຕາຮ້າຍເປັນຕາດ່າແທ້ບາງເທື່ອນະ. ໝໍເຂົ້າໃຈ ເພາະວ່າແຕ່ລະຄົນກໍຄືກັນໝົດ ມີລູກມີເຕົ້າ ເຮົາກໍຮູ້ຮັກລູກຫັ້ນແຫຼະໄປ ແຕ່ວ່າເຮົາສະແດງອາລົມນັ້ນບໍ່ຖືກຊື່ໆ ເພາະເຂົາເຈົ້າບໍ່ເຂົ້າໃຈອາລົມເຮົາເນາະ. ບາດນີ້ ອັນຕໍ່ມາແມ່ນຫຍັງທີ່ເຮົາມັກເຮັດ? ປຽບທຽບ. ອັນນີ້ສຸດເລີຍ. ວັດທະນະທຳບ້ານເຮົາແມ່ນເປັນວັດທະນະທຳພື້ນຖານທີ່ປຽບທຽບ. ຄັນມີລູກສາມຄົນ ຄືບໍ່ເຮັດຄືອ້າຍຫັ້ນແດ່, ອ້າຍມັນຄືວ່າຟັງຄວາມແທ້, ໂຕຄືວ່າບໍ່ຟັງຈັກເທື່ອ, ເວົ້າຍາມໃດກໍຄືເກົ່າ. ໄປປຽບທຽບແລ້ວເດ້ ບໍ່ໄດ້ຮູ້ເລີຍວ່າຕົວເອງຜິດ ແມ່ກໍໄດ້ ບໍ່ໄດ້ຮູ້ວ່າເວົ້າໃຫ້ລູກຈັ່ງຊັ້ນ. ຄິດແຕ່ວ່າລູກນີ້ບໍ່ປ່ຽນ ແຕ່ວ່າພໍ່ແມ່ກໍບໍ່ປ່ຽນຄືກັນ ພໍ່ແມ່ກໍເວົ້າອັນເກົ່າ ປຽບທຽບຢູ່ຫັ້ນ ສອນລູກແບບເກົ່າຢູ່ຫັ້ນ ຊ້ຳຊາກ. ບາດນີ້ລູກຊິກ້າເວົ້ານຳເຮົາບໍ່ລະ? ບໍ່ມີທາງ. ຊິໄປເປີດໃຈເວົ້ານຳເຈົ້າວ່າ ໂອ້ ອັນນັ້ນນີ້ແລ້ວ ເຂົາເຈົ້າບໍ່ເວົ້າ ເຂົາເຈົ້າກໍເລີຍໄປເຊື່ອໃຜ? ໝູ່. ເພາະວ່າໝູ່ເປັນທີ່ເພິ່ງທາງຈິດໃຈເຂົາເຈົ້າ. ພໍເວລາເວົ້າໄປໝູ່ ໂອ້ ແມ່ກູກໍເປັນ. ສົມມຸດປຶກສາໝູ່ ໂອ້ຍ ອັນມື້ຄືນກູໄປກາງຄືນມາ ແມ່ກູຮ້າຍ ບໍ່ໃຫ້ໄປອີກເດີ. ໂອ້ຍ ແມ່ກູກໍເປັນ. ຄືກັນເວີຍ. ແລ້ວບາດນີ້ໃຜຊິໄປລົມກັບແມ່ ລົມກັບພໍ່? ບໍ່ມີທາງ. ເຂົາກໍລົມກັບໝູ່ເຂົາ ເຂົາກໍຄືກັນ. ອັນນີ້ແຫຼະເປັນບັນຫາທີ່ວ່າຕ້ອງໄດ້ປ່ຽນ mindset ຂອງຄວາມຄິດເຮົາວ່າ ການລົມກັບລູກໃນໄວໃຫຍ່ນະ ເຮົາຊິໃຊ້ນິໄສຄືເກົ່າຕອນນ້ອຍບໍ່ໄດ້ໃດ໋. ຊິມາໃຊ້ຄຳສັ່ງວ່າ ໂອ້ຍ ມາແມ່ ຈັ່ງຊັ້ນຈັ່ງຊີ້ ບໍ່ໄດ້ແລ້ວ. ເພາະວ່າດຽວນີ້ເຮົາເຂົ້າສູ່ໄວລຸ້ນ ກຽມເປັນຜູ້ໃຫຍ່ເນາະ. ດັ່ງນັ້ນການສື່ສານຫ້າມປຽບທຽບ ກັບບາງຄົນປຽບທຽບຄົນຂ້າງບ້ານເນາະ ເພາະວ່າມັດທະຍົມແລ້ວເດ້ ເຫັນບໍ່? ລູກເອື້ອຍນັ້ນຢູ່ເຮືອນນັ້ນ ລາວໄດ້ທີ 1 ຕະຫຼອດ. ລູກໄດ້ແຕ່ທີ 10 ທີ 20 ເຮັດໃດຊິໄປຮຽນຫຍັງນຳໝູ່ໄດ້? ບໍ່ແມ່ນປຽບທຽບໄດ້ເດ້ ປັກປຳ ແລ້ວກໍຕອກຢ້ຳລົງໄປຕື່ມຊື່ໆ. ອັນນີ້ກໍເປັນບັນຫາຄືກັນໃນການທີ່ເຮົາຕ້ອງໄດ້ຮຽນ. ເຮົາບໍ່ຢາກໃຫ້ ໜຶ່ງ ຄືການປຽບທຽບ. ເອົາເຊີນເລີຍເດີ ທ່ານໝໍພອນນີ້ກໍໄດ້ ມາຊ້າໄດ໋ນີ້ ໄດ້ປັບໃໝ່. ໂອເຄ ອັນທີສອງ ບັດນີ້ເນາະ ເຮົາຕ້ອງມີຫຍັງ? ເຂົ້າໃຈ ແລ້ວກໍເຄົາລົບພື້ນທີ່ສ່ວນຕົວເຂົາເຈົ້າໄດ໋. ພໍ່ແມ່ບາງຄົນເນາະ ປົກກະຕິເຮົາຫ່ວງລູກເດ້ ໂທລະສັບມີທຸກຄົນແມ່ນບໍ່? ລູກໃຫຍ່ມາເຮົາຕ້ອງໃຫ້ຢູ່ແລ້ວ ຕ້ອງມີຢູ່ແລ້ວ. ແຕ່ເປັນຫຍັງຜູ້ໃຫຍ່ມັກໄປລັກເບິ່ງໂທລະສັບລູກ, ມັກໄປເຂົ້າລະຫັດລູກ, ມັກໄປມີສ່ວນຮ່ວມໃນການທີ່ແບບວ່າ ອັນນັ້ນອັນນີ້ ລູກອັນນັ້ນອັນນີ້ ເບິ່ງແຊັດນຳໃຜແດ່ ລົມຫຍັງກັນແດ່ໃນກຸ່ມ ຍັງມີຕົວຕົນກັບລູກ. ສະເພາະຄິດຊະວ່າມັນເປັນພື້ນທີ່ສ່ວນໂຕເຂົາເຈົ້າ. ເຂົາເຈົ້າບໍ່ໄດ້ຢາກໃຫ້ເບິ່ງ. ເຮົານີ້ນະໄປຈູ້ຈີ້ໃນການທີ່ເຮົາໃຫ້ໄປເບິ່ງເກີນໄປ. ເຮົາຕ້ອງຮູ້ວ່າພື້ນທີ່ນີ້ນະ ມັນຕ້ອງມີໃຫ້ອິດສະຫຼະຂອບເຂດ. ບໍ່ແມ່ນວ່າເຮົາເບິ່ງບໍ່ໄດ້ເລີຍໃດ໋. ມັນຕ້ອງຖາມກັນກັບເຮົາ ໃນພື້ນທີ່ຂອບເຂດຂອງເຮົາ. ເຮົາເປັນຜູ້ປົກຄອງກໍຈິງ, ເງິນເຮົາຊື້ໂທລະສັບໃຫ້ກໍຈິງ, ແຕ່ເຮົາບໍ່ໄດ້ແມ່ນເຈົ້າຂອງຊີວິດລາວ. ເຮົາຊິໄປຄວບຄຸມລາວທຸກຢ່າງບໍ່ແມ່ນເນາະ. ອັນນີ້ເຮົາຕ້ອງໄດ້ປ່ຽນພຶດຕິກຳການລ້ຽງດູໃໝ່ເນາະ. ເດັກໄວນີ້ເຫັນບໍ່? ຫ້ອງນອນ ບາງຄົນບໍ່ຢາກໃຫ້ເຂົ້າໃນຫ້ອງນອນສ່ວນໂຕເພິ່ນ. ບາງຄົນນີ້ຄືຫຼານໝໍ 12 ປີ ຜູ້ໜຶ່ງຜູ້ຍິງກໍແຍກຫ້ອງນອນລະ ບໍ່ນອນນຳພໍ່ນຳແມ່ ແຍກຕັ້ງແຕ່ຕອນ 10 ປີຊີ້ນະ. ເພິ່ນກໍແຍກໄປມີສ່ວນໂຕ. ແຕ່ບາງອັນທີ່ບໍ່ຖືກເຮົາກໍຕ້ອງໃຫ້ໄດ໋. ຄືອັນທິດກ່ອນກໍເອົາເຂົ້າໄປກິນຢູ່ຫ້ອງ ອັນນີ້ບໍ່ໄດ້ ເພາະວ່າຕ້ອງຕົກລົງກັນ. ການກິນເຂົ້າບໍ່ແມ່ນເຈົ້າຊິແຍກໄປກິນຄົນດຽວ. ກິນເຂົ້າຕ້ອງກິນຮ່ວມໝູ່ຊີ້ນະ. ບາງອັນເນາະ ທີ່ວ່າເຮົາມີຂໍ້ຈຳກັດ ເຮົາກໍປ່ອຍ. ບາງອັນມັນບໍ່ແມ່ນພື້ນທີ່ທີ່ໄປກິນເຂົ້າໃສ່ ເຈົ້າຊິໄປປ່ອຍ ກໍບໍ່ປ່ອຍ. ມັນຕ້ອງມີລະຫວ່າງກາງເຊິ່ງກັນແລະກັນ. ບໍ່ແມ່ນເຮົາຖືກໝົດ ລູກຖືກໝົດ. ບໍ່ແມ່ນວ່າ ໂອ້ ໝໍເວົ້າວ່າບໍ່ໃຫ້ຮ້າຍລູກ ບໍ່ໃຫ້ດ່າລູກ ບໍ່ໃຫ້ຕີລູກ ບໍ່ໃຫ້ຈຳກັດເລື່ອງຈໍລູກ ແລ້ວເມື່ອລະປ່ອຍເສລີ ບໍ່ແມ່ນໃດ໋. ຄວາມໝາຍວ່າພື້ນທີ່ມັນຕ້ອງຕົກລົງກັນລະຫວ່າງລູກກັບແມ່ ຫຼື ລູກກັບຄອບຄົວ. ຄືສົມມຸດເຮົາຕົກລົງກັນນີ້ນະ ຕັ້ງກົດຂຶ້ນມາ